ສະບາຍດີເນາະທຸກຄົນເນາະ, ຄລິບນີ້ເຮົາຊິມາພາຄຳນວນເບິ່ງນີ້ເນາະທຸກຄົນເນາະ, ຂົນສົ່ງຂອງມີໄຊນີ້ເນາະ, ເພາະວ່າເຮົາຊິສັ່ງເຄື່ອງມາແຕ່ໄທເນາະທຸກຄົນເນາະ. ເຮົາຊິສັ່ງຈາກໂລຕັສເນາະທຸກຄົນເນາະ, ເຮົາມາລອງຄຳນວນເບິ່ງເນາະທຸກຄົນເນາະ, ສັ່ງເຄື່ອງມາແຕ່ໄທວ່າມັນຕົກແນວໃດເນາະທຸກຄົນເນາະ. ນີ້ເນາະ, ກ່ອນອື່ນໝົດໃຫ້ທຸກຄົນໄປດາວໂຫຼດແອັບມີໄຊເອັກເພຣສມາເນາະທຸກຄົນເນາະ. ພໍດາວໂຫຼດແລ້ວຮຽບຮ້ອຍກໍລົງທະບຽນນຳໃຊ້ໄດ້ເລີຍເນາະທຸກຄົນເນາະ. ພໍລົງທະບຽນນຳໃຊ້ແລ້ວກໍຊິມາໜ້ານີ້ເນາະທຸກຄົນເນາະ, ເປັນປະມານໜ້ານີ້ເນາະ, ກະປະເມີນລາຄາໄປເລີຍເນາະທຸກຄົນເນາະ. ນີ້ເນາະ, ກົດຄຳວ່າປະເມີນລາຄານີ້ເນາະ, ກະມາທີ່ໜ້າຂົນສົ່ງໄທລາວນີ້ເນາະ. ອັນນີ້ຂົນສົ່ງພາຍໃນປະເທດ ເຮົາກໍປະເມີນລາຄາອີກ ເພິ່ນກໍຊິຄິດອີກລາຄາໜຶ່ງຫັ້ນນະທຸກຄົນເນາະ. ພໍຂົນສົ່ງໄທລາວ ເພິ່ນກໍຊິຄິດອີກລາຄາໜຶ່ງເນາະ ນີ້ເນາະ. ສຳລັບໃຜທີ່ບໍ່ມີທີ່ຢູ່ຂອງມີໄຊເນາະທຸກຄົນເນາະ, ສາມາດມາກັອບປີ້ເອົາໃນນີ້ໄດ້ເນາະທຸກຄົນເນາະ. ອັນນີ້ໂຕທີໜຶ່ງນີ້ ຈັງຫວັດມຸກດາຫານ ກໍຄືວ່າໃກ້ກັບແຂວງເຮົາເນາະ, ແຂວງສະຫວັນນະເຂດເນາະທຸກຄົນ, ເຮົາກໍເອົາຈັງຫວັດມຸກດາຫານເນາະ. ແຕ່ສຳລັບໃຜທີ່ຢູ່ວຽງຈັນເນາະທຸກຄົນເນາະ, ກໍເອົາໜອງຄາຍເນາະທຸກຄົນເນາະ, ອັນທີສອງນີ້ເນາະ. ອັນນີ້ອັນທີໜຶ່ງນີ້ຂອງມຸກດາຫານເນາະ, ອັນທີສອງນີ້ຂອງໜອງຄາຍ, ມັນກໍໃກ້ກັບວຽງຈັນເນາະທຸກຄົນເນາະ, ກໍສົ່ງໄປທາງນັ້ນກໍໄດ້ ໃຜທີ່ຢູ່ວຽງຈັນເນາະ. ນີ້ເຮົາຢູ່ສະຫວັນນະເຂດເນາະ, ເຮົາເອົາມຸກດາຫານເນາະ. ແລ້ວບາດນີ້ ທີນີ້ເຮົາກໍມາເບິ່ງເນາະທຸກຄົນເນາະ ວ່າແຂວງທີ່ເຮົາຈະສົ່ງເນາະ, ເຮົາກົດເລືອກເລີຍເນາະ ເຮົາຈະສົ່ງໄປແຂວງໃດ. ມັນກໍມີຄືກັນເນາະ, ວຽງຈັນອີ່ຫຍັງກໍມີຄືກັນເນາະ. ອັນນີ້ມັນມີທຸກປະເທດ ເອີຍ ທຸກແຂວງເລີຍເນາະ, ຢູ່ໃນນີ້ກໍໄດ້ ຢູ່ໃນໜອງຄາຍກໍມີທຸກແຂວງຄືກັນເນາະທຸກຄົນເນາະ. ເຮົາຊິສົ່ງໄປ ສົມມຸດວ່າເຮົາຊິສົ່ງໄປຈຳປາສັກເນາະ, ເອົາ ສົມມຸດວ່າເຮົາຊິສົ່ງໄປສະຫວັນນະເຂດນີ້ແຫຼະເນາະ. ເຄື່ອງຂ້ອຍເນາະທຸກຄົນເນາະ, ເຮົາມາຄຳນວນເບິ່ງເນາະທຸກຄົນເນາະ ວ່າລາຄາມັນຊິຕົງກັນບໍ່. ອັນນີ້ເຄື່ອງຂ້ອຍເນາະ, ອັນນີ້ໄດ້ບິນແລ້ວເນາະທຸກຄົນເນາະ, ກໍບໍ່ໄກເນາະທຸກຄົນເນາະ. ບ້ານບາກ ເມືອງຈຳພອນເນາະທຸກຄົນເນາະ. ຂ້ອຍຊິເອົາຄ່າເຄື່ອງ ເອີຍ ເອົາ 20 40 ຄູນ 20 20 ຄູນ 40 ຄູນ 20 2.5 ກິໂລເນາະທຸກຄົນເນາະ, 2.5 ກິໂລ. ເຮົາກໍມາຄຳນວນເບິ່ງ, ເຂົາຄຳນວນມາໃຫ້ເຮົາ 62 ເນາະທຸກຄົນເນາະ. ແຕ່ວ່າເຮົາຊິລອງຄຳນວນເບິ່ງວ່າມັນຕົງກັບເຂົາມາຄຳນວນມາບໍ່ເນາະທຸກຄົນເນາະ. ໂອເຄ ເຮົາກໍ 20 ຄູນ 40 ເນາະ, ກີ້ນີ້ນະ ຄູນ 20 ຄວາມສູງນີ້ເນາະ, ຍາວ ກວ້າງ ສູງເນາະ, ແລ້ວກະ 2.5 ກິໂລ 2.5 ກິໂລເນາະທຸກຄົນເນາະ. ພໍເຮົາກົດໃສ່ອີ່ຫຍັງແລ້ວຮຽບຮ້ອຍແລ້ວ, ສະຫວັນນະເຂດເຮົາສົ່ງເນາະ, ພໍໃສ່ອີ່ຫຍັງແລ້ວຮຽບຮ້ອຍແລ້ວ ເຮົາກົດຄຳວ່າຄຳນວນເນາະທຸກຄົນເນາະ, ຄຳນວນລາຄາເນາະ. ກໍຊິຂຶ້ນມາປະມານ 7,500 ເນາະທຸກຄົນເນາະ, 2.5 ກິໂລ 75,000 ບໍ່ແມ່ນ 7,500 75,000 ເນາະທຸກຄົນເນາະ. ນີ້ເນາະ 75,000 ເນາະ. ແຕ່ວ່າມາເບິ່ງໃນນີ້ ເພິ່ນໃຫ້ໜ້າຊິລົດເປັນ ລົດເຮົາແດ່ເນາະທຸກຄົນເນາະ. ອັນນີ້ເພິ່ນໃຫ້ເປັນ 62,000 ກີບເນາະທຸກຄົນເນາະ, 62,000 ກີບ. ບາດນີ້ມາເບິ່ງໃບບິນໂຕທີສອງເນາະທຸກຄົນເນາະ, ໃບບິນໂຕທີສອງນີ້ ຂ້ອຍສັ່ງສອງຊິ້ນເນາະທຸກຄົນ, ສັ່ງເປັນມາມ່ານະທຸກຄົນເນາະ, ສອງຊິ້ນເນາະ, 30 ຄູນ 30 ຄູນ 15 ແລ້ວກະນ້ຳໜັກ 2.5 ກິໂລຄືກັນເນາະ. ອັນນີ້ເພິ່ນໃຫ້ມາຄຳນວນໃຫ້ເຮົາ 56,000 ເນາະ. ເຮົາຊິມາຄຳນວນອີກເນາະທຸກຄົນເນາະ, 30 ຄູນ 30 ຄູນ 15 ນີ້ເນາະ, 2.5 ກິໂລຄືກັນເນາະທຸກຄົນເນາະ. ເຮົາກໍກົດຄຳວ່າຄຳນວນລາຄາໃໝ່ເລີຍເນາະທຸກຄົນເນາະ, 66,000 ເນາະ. ຫຼຸດໄປ ເພິ່ນໃຫ້ຫຼຸດໄປປະມານເກືອບ 10,000 10,000 ເນາະທຸກຄົນເນາະ, ເພິ່ນຫຼຸດໃຫ້ເຮົາເນາະ. ອັນນີ້ 55 ແຕ່ວ່ານີ້ 66 ໂອເຄ ກໍຊິຖືກປະມານນີ້ເນາະທຸກຄົນເນາະ. ນີ້ເນາະ ດຽວນີ້ງ່າຍເດີທຸກຄົນເນາະ. ເຮົາສັ່ງມາມ່າສອງລັງເນາະທຸກຄົນ, ຄ່າສົ່ງ 56,000 ກັບ ແລ້ວກໍ 62 ເບິ່ງ ລອງມາບວກເບິ່ງ 56 ຢູ່ໃສລະ ເຄື່ອງຄິດເລກ 56 ບວກ 62 118,000 118,000 118,000 ເປັນເງິນໄທກະປະມານ 177 ທຸກຄົນເນາະ ຄ່າສົ່ງ ລວມຄ່າສົ່ງ ເຮົາຊື້ 400 ກວ່າເດ້ນີ້ ເຮົາຊື້ 400 ກວ່າ 400 ເທົ່າໃດລະ ມື້ນັ້ນເຮົາຊື້ໃນໂລຕັສນີ້ແຫຼະທຸກຄົນເນາະ ນີ້ເນາະ ນີ້ເນາະ ເຮົາຊິເຂົ້າມາເບິ່ງໂຕທີ່ເຮົາຊື້ໃນໂລຕັສເນາະ. ດຽວນີ້ສະດວກສະບາຍງ່າຍແລ້ວທຸກຄົນເນາະ ສະດວກສະບາຍແລ້ວກໍງ່າຍແລ້ວເນາະ ວ່າວິທີການສັ່ງເຄື່ອງຈາກໂລຕັສເຮົາກໍສັ່ງໄດ້ແລ້ວເນາະທຸກຄົນ ແຕ່ເສຍທີ່ວ່າຄ່າສົ່ງແພງເນາະທຸກຄົນ ແພງກະສຳລັບບາງຄົນ ສຳລັບຜູ້ບາງຄົນເນາະ ສ່ຳກັນຄືກັນ ເພາະວ່າເນາະ ຊື້ຢູ່ລາວກໍສ່ຳກັນ ແພງຄືກັນຫັ້ນນະ ກໍເລີຍອັນນີ້ເຮົາສະດວກຊື້ຢູ່ໄທ ເຮົາກໍຊື້ຢູ່ໄທເນາະທຸກຄົນເນາະ ນີ້ເນາະ ນີ້ຂ້ອຍຊື້ມາມ່າສອງກ່ອງນີ້ເນາະ 412 ບາດ 412 ບາດ ກໍມາບວກ 412 412 ບວກ 11 ເອີຍ ເມື່ອກີ້ນີ້ເທົ່າໃດກໍ 177 589 589 ຫານສອງ ຕົກລັງລະສອງ ເບິ່ງ ຖ້າສົມມຸດວ່າເຮົາ ອັນນີ້ ລັງໜຶ່ງມັນມີຈັກກ່ອງວະ? ລັງໜຶ່ງມັນມີຈັກອັນກໍເນາະ ລືມ ລັງໜຶ່ງມີ 40 ບໍ? ນີ້ເດີ ເຮົາຊິມາເບິ່ງອັນນີ້ດີກວ່າ 40 40 ຫໍ່ເນາະ ໂຕນີ້ 40 ຫໍ່ ໂຕນີ້ 30 ເນາະ ສົມມຸດວ່າ 30 70 ເນາະ 70 ເມື່ອກີ້ນີ້ເທົ່າໃດເກາະ 100 ຂ້ອຍຊິມາຄຳນວນວ່າມັນຕົກຊອງເທົ່າໃດ ຖ້າສົມມຸດເຮົາລວມທັງຄ່າສົ່ງຄ່າຫຍັງເນາະທຸກຄົນເນາະ 142 ບວກ 177 589 589 ຫານ 70 ເນາະທຸກຄົນເນາະ ຕົກຊອງລະ 8 ບາດທຸກຄົນເນາະ 8 ບາດ ຖ້າຄິດເປັນເງິນລາວ 8 ບາດ 4 ສະຕາງ 8 ບາດ 5 ສະຕາງ 8.5 ສະຕາງ ຕົກຊອງໜຶ່ງ 5600 ເນາະທຸກຄົນເນາະ 5600 ເນາະ. ທຸກຄົນຄິດວ່າຄຸ້ມບໍ່ເນາະທຸກຄົນເນາະ ຖ້າເຮົາສັ່ງແບບນີ້ເນາະ ເມືອໃຫ້ພໍ່ແມ່ ຫຼື ຍາດພີ່ນ້ອງເຮົາກິນເນາະທຸກຄົນເນາະ ທຸກຄົນຄິດວ່າແນວໃດເນາະທຸກຄົນເນາະ ຂ້ອຍຄິດວ່າກະສ່ຳໆກັນເນາະທຸກຄົນເນາະ ເພາະວ່າເຮົາຊື້ຢູ່ບ້ານກະຊອງເທົ່າໃດ 7000 ພຸ້ນບໍ່ຈັກ ຄືວ່າມາມ່າພວກແບບນີ້ ເຮົາຊື້ຊອງຢູ່ບ້ານ 7000 ບໍ່ ຫຼືວ່າເທົ່າໃດ ມາມ່າແບບນີ້ ຊອງໜຶ່ງເທົ່າໃດ ນີ້ ມາມ່າແບບນີ້ 7 ຫຼື 5000 ເພາະວ່າແບບນີ້ ກະຊິສ່ຳໆກັນເນາະທຸກຄົນເນາະ ຢ່າງໜ້ອຍກະ ສຳລັບໃຜທີ່ສະດວກເນາະທຸກຄົນເນາະ ຈະເອົາທາງນີ້ ຈະເອົາແບບນີ້ກະສາມາດສັ່ງໄດ້ເນາະທຸກຄົນເນາະ. ນີ້ກະຄືວິທີການເນາະທຸກຄົນ ບອກວ່າຕ້ອງສັ່ງແນວໃດ ເຮັດແນວໃດເນາະ ກະຂົນສົ່ງມີໄຊ ຂົນສົ່ງຮຸ່ງອະລຸນ ຂົນສົ່ງອະນຸສິດ ມີໃຫ້ເຮົາສົ່ງໄທລາວໄດ້ແລ້ວເນາະທຸກຄົນເນາະ. ທີ່ຢູ່ມັນກະ ອັນນີ້ສຳລັບມີໄຊເນາະ ທີ່ຢູ່ກົດກັອບປີ້ອັນນີ້ໄດ້ເລີຍເນາະທຸກຄົນເນາະ ເບີໂທອີ່ຫຍັງເພິ່ນຢູ່ໃນນີ້ໄດ້ເລີຍເນາະ ຢູ່ໃນນີ້ແລ້ວຮຽບຮ້ອຍເນາະ. ແລ້ວກະພໍເຮົາສັ່ງເຄື່ອງເຮົາແລ້ວຮຽບຮ້ອຍ ກະທັກໄປທີ່ວັອດແອັບຂອງອັນສາຂາມຸກດາຫານເນາະທຸກຄົນເນາະ. ສົມມຸດວ່າເຮົາເອົາຂອງສາຂາມຸກດາຫານ ເຮົາກໍທັກໄປວັອດແອັບສາຂາມຸກດາຫານເນາະ ເຮົາກໍເອົາເບີໂທນີ້ແຫຼະທຸກຄົນເນາະ ເບີໂທນີ້ແຫຼະ ເບີໂທຂອງເຂົານີ້ແຫຼະເນາະທຸກຄົນເນາະ ເບີໂທນີ້ແຫຼະ. ກົດເປັນເພີ່ມ WhatsApp ເພີ່ມ LINE ກໍໄດ້ເນາະທຸກຄົນ ກໍທັກໄປຫາເຂົາເນາະ ວ່າເຮົາໄດ້ສັ່ງເຄື່ອງໄປແບບນີ້ ຮັບເຄື່ອງໃຫ້ແດ່ເດີ ອີ່ຫຍັງປະມານນີ້ນະເນາະ ເຂົາກໍຊິຕອບເຮົາກັບມາເນາະ. ແລ້ວກະຂ້ອຍລືມບອກໄປວ່າ ມີໄຊເນາະທຸກຄົນເນາະ ຢູ່ໄທເນາະ ເພິ່ນຊິຢຸດທຸກວັນອາທິດເນາະທຸກຄົນເນາະ. ຖ້າໃຜທີ່ຕ້ອງການຈະສັ່ງເຄື່ອງເນາະ ໃຫ້ສອບຖາມໄປກ່ອນເນາະທຸກຄົນເນາະ ເພາະວ່າບໍ່ແມ່ນຊ່ວງນີ້ ກະຕອນນັ້ນຂ້ອຍເຄີຍເນາະ ເຄີຍແບບວ່າສັ່ງເຄື່ອງໄປແລ້ວ ບັງເອີນເປັນຖືກວັນອາທິດແລ້ວພໍດີແບບນີ້ ເຂົາກໍເລີຍຕີກັບເຄື່ອງມາເນາະທຸກຄົນເນາະ. ມັນກໍຊິເຮັດໃຫ້ເຮົາຫຍຸ້ງຍາກແດ່ເນາະ ເຮົາຕ້ອງມີຄວາມພ້ອມກ່ອນ ເຮົາຈັ່ງຊິສັ່ງ ເຮົາຈັ່ງສັ່ງເຄື່ອງນະທຸກຄົນເນາະ. ໂອເຄທຸກຄົນເນາະ ຈັ່ງໃດກໍຕາມເນາະ ຝາກກົດໄລ ກົດ Subscribe ກົດຕິດຕາມແດ່ເດີ. ສະບາຍດີ.